ໂອ້ຍ ຊ່ວງນີ້ນີ້ອຸກໃຈແຮງ ອຸທົກກະໄພນ້ຳຖ້ວມນີ້ຮ້າຍແຮງໂພດ ຂ່າວນີ້ກໍເປັນຕາອີ່ຕົນແຮງ ຊິບິນໄປຖາມເທວະດາກ່ອນວ່າເຮັດແນວໃດຊິຊ່ວຍບັນຫາໄພນ້ຳຖ້ວມນີ້ໄດ້ເນາະ ຊິຊ່ວຍປະຊາຊົນນີ້ໃຫ້ຫຼຸດພົ້ນຈາກອຸທົກກະໄພນີ້ເຮັດແນວໃດເນາະ ຊິໄປຖາມເທວະດາກ່ອນ. ຂໍກາບຖາມທ່ານເທວະດາແດ່ທ່ານ ຊ່ວງນີ້ມີອຸທົກກະໄພຮ້າຍແຮງໃຫຍ່ຫຼວງຢູ່ພາກກາງ ແລະ ພາກໃຕ້ຂອງລາວ ຂ້ານ້ອຍຢາກຮູ້ວິທີວ່າຈະເຮັດແນວໃດຈຶ່ງຊ່ວຍບັນເທົາອຸທົກກະໄພຄັ້ງນີ້ໃຫ້ມັນຫາຍດີເປັນປົກກະຕິໃຫ້ໄດ້. ພະອົງພໍມີວິທີຫຍັງກໍບອກແດ່ທ່ານ ເພາະວ່າ ອູ້ຍ ຊ່ວງນີ້ກໍຄືພະອົງຮູ້ຫັ້ນແຫຼະ ໂລກອອນລາຍໄປໄກເນາະ ຂ່າວໆກະຮອດໄວ ແລ້ວກະ ປາໂທ້ ເຫັນຂ່າວຄົນແຊມາອີ່ຕົນແຮງ ກະຢາກຊ່ວຍ ແຕ່ບໍ່ຮູ້ຊິຊ່ວຍແນວໃດເນາະ ກະຈົນກະຈົນຫັ້ນນະ ບໍ່ລວຍຫັ້ນນະ ຈັກຊິເອົາຫຍັງໄປຊ່ວຍເຂົານະ. ທ່ານພໍມີວິທີແນະແນວທາງໃຫ້ຈັ່ງໃດກະບອກຂ້ານ້ອຍແດ່ທ່ານ. ເປັນທຳມະດາຢູ່ແລ້ວ ໄພທຳມະຊາດໄດ້ເກີດຂຶ້ນທົ່ວໂລກ ບໍ່ຫຼາຍກໍໜ້ອຍ. ຍ້ອນສາເຫດຫຍັງນັ້ນ ມະນຸດກໍຄົງຈະຮູ້ດີຢູ່ແກ່ໃຈ ແລະ ເພື່ອບໍ່ໃຫ້ເກີດຜົນກະທົບອັນຮ້າຍແຮງ ມະນຸດຕ້ອງໄດ້ກຽມພ້ອມຮັບມື ເພື່ອບໍ່ໃຫ້ເກີດຜົນເສຍຫາຍອັນໜັກໜ່ວງຕໍ່ຊັບສິນ, ຕໍ່ຮ່າງກາຍ ແລະ ສະພາບຈິດໃຈ. ອ້າວ ຊິໃຫ້ບອກກຽມພ້ອມແນວໃດພະອົງ? ບອກໃຫ້ສະຖານະການນີ້ເຮັດແນວໃດໃຫ້ມັນດີຂຶ້ນປົກກະຕິນີ້ນາ ປະຊາຊົນເສຍຫາຍຫຼາຍນີ້ນາ ທຸກຍາກລຳບາກປາກໝອງນີ້ນາ ບອກແດ່ທ່ານ. ຕັ້ງສະຕິດີໆ ການຮ່ວມແຮງຮ່ວມໃຈ ສາມັກຄີເປັນປຶກແຜ່ນແໜ້ນໜາເທົ່ານັ້ນ ທີ່ຈະຊ່ວຍໃຫ້ທຸກຢ່າງດີຂຶ້ນ ແລະ ເປັນໄປໄດ້ດີ. ຄົນລາວຕັ້ງແຕ່ບູຮານນະການດຶກດຳບັນມາ ເປັນຄົນມີນ້ຳໃຈເມດຕາ ໂອບເອື້ອອາລີ ຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ. ໄປໃສກໍບໍ່ຖິ້ມກັນ, ບ້ານໃຕ້ໃຫ້ເກືອ, ບ້ານເໜືອໃຫ້ຊີ້ນ, ໃຜມີຫຍັງກໍແບ່ງກັນຢູ່ສູ່ກັນກິນ, ຮັກແພງກັນ, ຍິ້ມແຍ້ມແຈ່ມໃສໃສ່ກັນ, ຄົນລາວບໍ່ເຄີຍແລ້ງນ້ຳໃຈ. ແລະ ແນ່ນອນວ່າທຸກໆສະຖານທີ່ຍ່ອມມີທັງຄົນລວຍຄົນຈົນປະປົນກັນໄປ, ແຕ່ໃນຍາມທີ່ບ້ານເມືອງຫຍຸ້ງຍາກຂັດສົນ, ບໍ່ມີດອກຄົນທີ່ວ່າຈະເຫັນແກ່ຕົວໜ້າເລືອດ ຈົນເຮັດໃຫ້ພີ່ນ້ອງຮ່ວມຊາດອົດຫິວຕາຍ. ແຕ່ຕອນນີ້ຕ້ອງການຄວາມຊ່ວຍເຫຼືອດ່ວນໃດ໋, ບາງຄົນກະຄ້າງຢູ່ເກາະຢູ່ດອນໃດ໋, ຢູ່ຕາມຕົ້ນໄມ້ໃດ໋, ຢາກໄດ້ເຮືອທີ່ທັນສະໄໝ, ຢາກໄດ້ຍົນໄປຊ່ວຍເຂົາເຈົ້າ, ບາງບ່ອນກະຈຸດຊ່ວຍເຫຼືອເຂົ້າໄປບໍ່ເຖິງຫັ້ນນະ. ພະອົງກະພໍມີແນວທາງແນວໃດໃຫ້ຊ່ວຍເຂົາເຈົ້າໃຫ້ໄດ້ອອກມາໝົດ ແລ້ວກະຊ່ວຍເຂົ້າຊ່ວຍນ້ຳ ອາຫຸງອາຫານເຂົາໃຫ້ໄດ້ກິນໝົດສູ່ຄົນຫັ້ນນະ, ເຂົາເຈົ້າຫິວເຂົ້າຫິວນ້ຳຫິວນອນຫັ້ນນະ ແລ້ວກະໜາວຫັ້ນນະ. ຍາມສະພາວະສຸກເສີນແບບນີ້ ກໍບໍ່ແມ່ນວ່າມີແຕ່ປະເທດເຮົາດອກ ທີ່ວ່າຖືກໄພນ້ຳຖ້ວມ. ປະເທດບ້ານໃກ້ເຮືອນຄຽງເຊັ່ນ ຫວຽດນາມ, ໄທ ກໍປະສົບບັນຫາໄພນ້ຳຖ້ວມຄືກັນ. ເຂົາເຈົ້າກໍຮ່ວມແຮງຮ່ວມໃຈກັນຊ່ວຍກັນ ແລະ ກໍຍັງມີນ້ຳໃຈມາເຖິງບ້ານເຮົານຳອີກ. ແຕ່ໃນຊ່ວງທີ່ສະພາບເຫດການບ້ານເມືອງສຸກເສີນເລັ່ງດ່ວນແບບນີ້ ກໍຕ້ອງແມ່ນຄົນບ້ານເຮົານີ້ແຫຼະຊ່ວຍກັນ. ຄົນເຮົາຈະບໍ່ລືມບຸນຄຸນກັນດອກ ຖ້າຍາມຕົກທຸກໄດ້ຍາກແລ້ວມີຄົນມາຊ່ວຍເຫຼືອ. ຖ້າມື້ໃດມື້ໜຶ່ງເຮົາຕົກທຸກໄດ້ຍາກ ຫາກມີຄົນມາຊ່ວຍເຫຼືອເຮົາເອງ, ເພາະວ່ານັ້ນເປັນຜົນບຸນທີ່ເຮົາໄດ້ສ້າງໄວ້. ແລ້ວພະອົງພໍຈະມີວິທີອີກບໍ່ ທີ່ຈະຊ່ວຍໃຫ້ເຂົາພົ້ນວິກິດຈາກໄພນ້ຳຖ້ວມນີ້ໃຫ້ໄວທີ່ສຸດນະ? ແບບວ່າຕອນນີ້ເຂົາກໍຍັງພາກັນທຸກຍາກຢູ່ຫັ້ນນະ ແບບເຂົ້າປາອາຫົງອາຫານອີ່ຫຍັງ ອີ່ຫຍັງກໍໄຫຼໝົດຫັ້ນນະ ເຮືອນຊານບ້ານຊ່ອງ ເຄື່ອງເຮືອນຂອງໃຊ້ຫັ້ນນະ ຫຼາຍສິ່ງຫຼາຍຢ່າງຂາດເຂີນ. ຖ້າວ່າຕ້ອງການຊ່ວຍເຫຼືອເຂົາເຈົ້າ ແຕ່ບໍ່ມີຫຍັງໃຫ້ເຂົາເຈົ້າ, ຢ່າງໜ້ອຍກໍຊ່ວຍໃຫ້ກຳລັງໃຈເຂົາເຈົ້າ. ເຊັ່ນວ່າໂລກອອນລາຍປັດຈຸບັນນີ້ເນາະ, ຂ່າວສານກໍໄປຮອດໄວ, ກົດແຊຂ່າວຊ່ວຍເຫຼືອທີ່ເຂົາຕ້ອງການຄວາມຊ່ວຍເຫຼືອ ໃຫ້ທົ່ວເຖິງຄົນທົ່ວໜ້າ ໄດ້ໄປຊ່ວຍເຫຼືອເຂົາເຈົ້າ. ໃຫ້ຕິດຕາມສະພາບເຫດການບ້ານເມືອງວ່າເກີດຫຍັງຂຶ້ນ, ຄວນຈະເຮັດຫຍັງແດ່, ຊ່ວຍຫຍັງເຂົາໄດ້ແດ່, ເພື່ອໃຫ້ສະຖານະການໄດ້ເບົາບາງລົງຕາມຄວາມສາມາດ. ບໍ່ແມ່ນທຳຕົນເປັນຄົນບໍ່ຮູ້ບໍ່ສົນ ສະບາຍແລ້ວພໍ. ເຂົາເຈົ້າຮ້ອງທຸກຮ້ອງໄຫ້ ນ້ຳຕາໄຫຼແທບເປັນສາຍເລືອດ ຍ້ອນຄວາມເສຍອົກເສຍໃຈ, ເສຍເຮືອນຊານບ້ານຊ່ອງ, ເສຍຍາດພີ່ນ້ອງ, ເສຍຊັບສິນ, ເສຍກຳລັງໃຈ. ໃຫ້ເຫັນອົກເຫັນໃຈຄົນທີ່ຕົກທຸກໄດ້ຍາກ, ເຫັນໃຈຄົນທີ່ກຳລັງລົ້ມ, ໃຫ້ຊ່ວຍຍໍເຂົາລຸກຂຶ້ນ. ບໍ່ແມ່ນວ່າຊິໄປຢຽບຊ້ຳນ້ຳໃຈ ຫຼືວ່າຊ້ຳເຕີມໃຫ້ເຂົາເຈົ້າທຸກໃຈແຮງກວ່າເກົ່າ. ຊ່ວຍຫຍັງໄດ້ກໍຊ່ວຍຫຍັງໄປ, ເພາະວ່າຊີວິດຄົນເຮົາບໍ່ມີຫຍັງແນ່ນອນ, ມີຂຶ້ນ ມີລົງ, ມີທີໃຜທີລາວ. ເທື່ອນີ້ເຂົາລົງ ເຮົາຢ່າຢຽບ, ມື້ຕໍ່ໄປບໍ່ຮູ້ວ່າມື້ໃດເຮົາຈະລົງ. ຖ້າເຮົາຊ່ວຍຄົນໄວ້, ມື້ໃດມື້ໜຶ່ງກໍຕ້ອງມີຄົນມາຊ່ວຍເຮົາ. ແລ້ວມີວິທີຫຍັງອີກບໍ່ທີ່ຈະຊ່ວຍປະຊາຊົນຜູ້ທີ່ປະສົບໄພນ້ຳຖ້ວມນີ້ນາ? ນາງນີ້ຕັ້ງມາສໍ້ຄັກໆມື້ນີ້. ຄົນເຮົາຍາມເມື່ອເຫັນຄົນທຸກລົມຈົມດິນ, ຊ່ວຍຫຍັງໄດ້ກໍຊ່ວຍໄປ, ເພາະຄວາມສຸກໃຈທີ່ແທ້ຈິງ ບາງຄັ້ງກໍບໍ່ໄດ້ຊື້ດ້ວຍເງິນ ແລະ ອາດຈະຫາຊື້ໃສບໍ່ໄດ້. ຖ້າບໍ່ຊ່ວຍກັນຍາມນີ້ ຊິໄປຊ່ວຍກັນຍາມໃດ? ຄົນເຮົາຈະເຫັນຄຸນຄ່າກັນທີ່ສຸດ, ຊາບຊຶ້ງໃຈທີ່ສຸດ ກໍຍາມເມື່ອຕົກທຸກໄດ້ຍາກທີ່ສຸດແລ້ວມີຄົນຍື່ນມືເຂົ້າມາຊ່ວຍນັ້ນເອງ. ແລະ ຄຳຖາມສຸດທ້າຍ, ທ່ານມີວິທີຫຍັງບໍ່ທີ່ຈະຊ່ວຍໃຫ້ເຂົາຫຼີກລ່ຽງຈາກເຫດການໄພນ້ຳຖ້ວມຕ່າງໆນານາທີ່ຈະເກີດຂຶ້ນນີ້ນາ? ເຮັດແນວໃດດີ? ໂອ້ ອັນບົດຮຽນນີ້ມີມາຢ່າງຫຼວງຫຼາຍພາຍໝາກ, ທິດສະດີກໍມີຢ່າງຫຼວງຫຼາຍ. ຂຶ້ນກັບວ່າມະນຸດຈະເອົາໄປນຳໃຊ້ຫຼືບໍ່ ຫຼືປະໃຫ້ມັນເປັນພຽງທິດສະດີເທົ່ານັ້ນ. ທຳມະຊາດຖ້າມັນເກີດໄພຂຶ້ນແລ້ວ, ບາງຄັ້ງມະນຸດກໍບໍ່ສາມາດຮັບມື ແລະ ເອົາຢູ່ໄດ້. ໄພທຳມະຊາດຖ້າມັນເກີດຂຶ້ນຮຸນແຮງ, ມະນຸດກໍບໍ່ສາມາດຮັບມືໄດ້. ໂລກມະນຸດທີ່ເຮົາອາໄສຢູ່ ກໍເໝືອນເຮືອນຮັງທີ່ຢູ່ຂອງມະນຸດ. ຈົ່ງຊ່ວຍກັນຖະໜອມຫອມຮັກເອົາໄວ້. ຖ້າຄົນບໍ່ຊ່ວຍກັນຖະໜອມຫອມຮັກໂລກ, ໃຜຈະມາຊ່ວຍຖະໜອມຫອມຮັກ? ເພາະວ່າສັດສາວາສິ່ງມັນກໍບໍ່ໄດ້ທຳລາຍໂລກ, ມັນມີແຕ່ກິນ, ຢູ່ອາໄສ, ເກີດມາແລ້ວກໍດັບໄປ. ຕົວຢ່າງເຊັ່ນ ຄວາຍກິນຫຍ້າ, ປາລອຍນ້ຳ, ນົກບິນເວີນຢູ່ເທິງທ້ອງຟ້າ. ແລ້ວມະນຸດເຮົາເດ? ຖ້າເຮັດຫຍັງຝືນທຳມະຊາດເກີນໄປ, ເມື່ອທຳມະຊາດອົດກັ້ນບໍ່ໄດ້, ມັນຈະທັ່ງລະບາຍອອກມາໃຫ້ໂລກໄດ້ເຫັນ ແລະ ຮັບຮູ້ນຳກັນ. ຕົ້ນໄມ້ໃບຫຍ້າປູກໄວ້ຫຼາຍໆກໍດີ, ພໍໄດ້ມີບ່ອນຊົນ, ຮ້ອນມາພໍໄດ້ຮົ່ມເຢັນ, ໜາວມາພໍໄດ້ບັງລົມ, ຫິວມາພໍໄດ້ເປັນອາຫານ, ນ້ຳຖ້ວມມາພໍໄດ້ເກາະໄມ້ໄວ້ ແລະ ຕົ້ນໄມ້ກໍສາມາດເປັນທີ່ຢູ່ອາໄສຂອງຄົນໄດ້ນຳອີກ. ເຊັ່ນວ່າເອົາມາສ້າງບ້ານແປງເຮືອນ ໄດ້ບ້ານຫຼາຍໝູ່ບ້ານ. ຄົນສະໄໝແຕ່ກີ້ເຂົາບໍ່ໄດ້ມີປູນຊີມັງຊີເມັນອີ່ຫຍັງ, ເຂົາກໍໃຊ້ໄມ້ນີ້ແຫຼະເນາະ. ໂອ້ ເປັນຄຳຕອບທີ່ກວມລວມຂະໜາດເນາະ. ຫວັງວ່າມະນຸດຈະເຮັດໄດ້ຄືທ່ານວ່າເນາະ. ຂອບອົກຂອບໃຈເນາະພະອົງເນາະ. ຂ້ານ້ອຍມາຫາມື້ນີ້ກະຊິໄດ້ລາກັບກ່ອນ, ຄັນມື້ໜ້າມີຄຳຖາມຫຍັງກະຊິຂຶ້ນມາຖາມອີກເດີ. ຂໍລາກ່ອນເດີ.